ເອົ້າ ຄືເຂົາໄລ່ເຕະລັດຖະມົນຕີການເງິນຢູ່ເນປານ ແມ້ແຕ່ສົ້ງກໍຍັງບໍ່ໄດ້ນຸ່ງ ຊຸດເປືອຍວັນເກີດຫັ້ນ ແລ່ນເລາະຕາມຖະໜົນຫົນທາງ. ເຂົາວ່າໂກງໄປແລ້ວ ເຫັນບໍ່? ເຂົາວ່າບາດສະລິບຍັງບໍ່ໄດ້ນຸ່ງ ບໍ່ອາຍຄົນວ່າບາດນີ້ ຖືກຕາໜ້າວ່າເປັນຄົນສໍ້ໂກງ ເປັນຄອບຄົວສໍ້ໂກງ ເປັນຕະກູນສໍ້ໂກງ. ເຫັນແລ້ວບໍ່? ມີຫຍັງດີແກ່ຄອບຄົວ? ລົດເປັນ 100 ຄັນກໍບໍ່ໄດ້ຂີ່ ບາດນີ້ເຮືອນເປັນ 10 20 ຫຼັງກໍບໍ່ໄດ້ຢູ່ ເຂົາເລາະຈູດຈົນໝົດ. ເອົາໄປເອົາມາແລ້ວ ກາຍເປັນອັນວ່າຖືກສັງຄົມປະນາມເນາະ. ບອກທະຫານ ທະຫານກໍວ່າ ໂອ້ຍ ເຮັດໄປເຮັດຫຍັງ? ດຽວນີ້ປະຊາຊົນເຂົາບອກວ່າມຶງອັນສໍ້ໂກງ ຢ່າໃຫ້ກູຊ່ວຍໄປຄຶດເຂົາ. ດຽວນີ້ເອົາໄປມາ ດຽວນີ້ເຂົາຍັງຖືຜູ້ດຽວທີ່ຍັງຄືໆແດ່ ຄືອະດີດປະທານສານທີ່ເປັນຜູ້ຍິງເນາະ ເຂົາໃຫ້ມາບໍລິຫານຊົ່ວຄາວ ເພື່ອແກ້ບັນຫາໂຕນີ້ເນາະ. ແລ້ວດຽວນີ້ລາວກໍໄດ້ເອົາທະຫານນີ້ອອກມາ ເພື່ອຮັກສາຄວາມສະຫງົບ ເພື່ອໃຫ້ມີການເລືອກຕັ້ງໃໝ່ເນາະ. ມັນເປັນແນວນັ້ນເດ້ບາດນີ້ ຢູ່ເນປານ. ສະນັ້ນ ເພື່ອນຝູງເຂົາກໍເວົ້າ ການສໍ້ໂກງນີ້ນະ ມັນຈາກພຸ້ນແຫຼະ ຂັ້ນຕ່ຳສຸດພຸ້ນ ຈົນຮອດຂັ້ນສູງສຸດ ເກັບກັນໝົດ ຈົນປະຊາຊົນຈົນຊິຢູ່ບໍ່ໄດ້. ຊິເຮັດແນວໃດຊັ້ນ? ລູກຫຼານກໍບໍ່ໄດ້ເຂົ້າໂຮງຮຽນແລ້ວ ຄັນບໍ່ມີເງິນນະ ຊິເຮັດແນວໃດ? ຜູ້ມີເງິນກໍສົ່ງໄປຮຽນຈີນ ສົ່ງໄປຮຽນອາເມລິກາ ສົ່ງໄປຮຽນອັງກິດ ໄດ້ເບິດຂອງມີເງິນນີ້. ເງິນມາຈາກໃສ? ມາຈາກການໂກງ. ດຽວນີ້ປະຊາຊົນເຂົາກໍເວົ້າ ເງິນເດືອນເທົ່ານີ້ ແລ້ວແມ່ນຫຍັງເຈົ້າມີເຮືອນ 10 ຫຼັງ? ເງິນເດືອນເທົ່ານີ້ ເຫັນແຕ່ວ່າມີໂຮງແຮມເປັນ 40-50 ບ່ອນ ຊື່ກໍຊື່ຜູ້ນັ້ນບໍລິຫານ ລູກເຈົ້າ ຫຼານເຈົ້າ ຄອບຄົວເຈົ້າ ເປັນແນວໃດລະບາດນີ້? ບັດເຂົາເຮັດແນວນີ້ມາ ບໍ່ກ້າຕິງຈັກຄົນເລີຍ. ມີຄວາມສຸກຂະໜາດແມ່ນບໍ່? ສ່ຳຕົກນະລົກເລີຍເນາະ. ອັນນີ້ເດ້ ຖືວ່າການຈັດຕັ້ງປະຕິບັດອີ່ຫຍັງຕ່າງໆຫັ້ນນະ ໃນເມື່ອກົດໝາຍຂຽນມາແລ້ວ ມັນຕ້ອງເຮັດໃຫ້ມັນຖືກກົດໝາຍ. ຄັນບໍ່ເຮັດຖືກກົດໝາຍ ບໍ່ມື້ໜຶ່ງກໍມື້ໜຶ່ງ ເຂົ້າຮູເກົ່າແລ້ວມັນຕ້ອງຕາຍ ຄືເຂົາວ່າ. ເພາະວ່າເພິ່ນຂຽນຫຍັງ? ນິທານສອນຄົນ ບໍ່ແມ່ນວ່າສອນຄົນລ້າໆເດ້. ກໍຖືວ່າບໍ່ຢາກໃຫ້ເຮັດແນວນັ້ນ. ການເຂົ້າຮູເກົ່ານີ້ຄືເຮັດແບບເກົ່າ. ທີ່ເຮົາໂຄ່ນລົ້ມລະບອບເກົ່າ ກໍຍ້ອນວ່າເຂົາກົດຂີ່ຂົ່ມເຫງ ສໍ້ລາດບັງຫຼວງ ທຳຮ້າຍປະຊາຊົນ. ດິນດອນຕອນຫຍ້າຢາກຍຶດຂອງປະຊາຊົນ ຢາກຍຶດບ່ອນໃດກໍຍຶດເອົາໄປໂລດ ໂດຍໃຊ້ເຈົ້າໜ້າທີ່ ເຈົ້າອຳນາດການປົກຄອງຕ່າງໆ ໄປຍຶດເອົາ. ອັນນີ້ໄປເຮັດເປັນໂຄງການ ອັນນີ້ໄປເຮັດເປັນອັນນັ້ນອັນນີ້ຂອງລັດ ແຕ່ສຸດທ້າຍມາໄປຕັ້ງເຮືອນຊານບ້ານຊ່ອງໃສ່ ປະຊາຊົນເຂົາກໍເຫັນ ປະຊາຊົນເຂົາກໍຮູ້. ສຸດທ້າຍມາ ພວກເຮົາຊິພາກັນໂຄ່ນລົ້ມມັນ. ລອຍກະຕຸກຂ້າມຂອງນີ້ບໍ່ແມ່ນງ່າຍ ຖືກເຕະຖືກຖີບຄືຢູ່ເນປານກໍບໍ່ແມ່ນງ່າຍ. ແຕ່ຕອນນັ້ນມັນບໍ່ມີພາບຊື່ໆ ບໍ່ມີກ້ອງຊື່ໆ. ຄັນລອງມີກ້ອງແມ່ ບັນດາພວກເຫັບໝາທັງຫຼາຍຫັ້ນນະ ມີເປັນແຖວເລີຍເນາະ. ອັນນີ້ເວົ້າສູ່ຟັງກັນແນວນັ້ນແຫຼະເນາະ.